ສະບາຍດີເນາະ ລູກຄ້າເປັນສິບປີເປັນລຸ່ມເນາະ. ມື້ນີ້ນ້ອງມາຣີວິວສາມບລັອກເນາະ ໂຕຝັກຕໍ່ສອງບລັອກກັບໂຕຕັກຕິໂກເນາະ ກຳລັງປະກອບໃຫ້ລູກຄ້າເນາະ. ວັນນີ້ມີໂອກາດແບບວ່າງໆໜ້ອຍໜຶ່ງເນາະ ຣີວິວໃຫ້ລູກຄ້າຄົນອື່ນຍັງບໍ່ຮູ້ຈັກເນາະ ກ່ຽວກັບໂຕຝັກຕໍ່ເນາະ. ອັນແລກນີ້ມັນເປັນລັກສະນະແບບນີ້ເນາະ ໂຕງານຫວຽດເນາະ ງານໄຊກ່ອນເນາະ ມັນໂຕເປັນທ້າຍຍາວແບບນີ້ເນາະ ພັບໄດ້ເນາະ ທ້າຍໂຕນີ້ພັບເຂົ້າມາໄດ້ເນາະ. ກໍຄລິກມື ກໍຄລິກມືໄມ້ເນາະ ມັນເປັນສີແດງເນາະ ສີກ້ອງ ກ້ອງ VA ເນາະ ໂຕນີ້ ໂຕໂມ່ອັນນີ້ ນີ້ໂຕໂມ່ເນາະ ມີ 10 ລູກເນາະ ໂຕນີ້ກັບມັນໂຕນີ້ ໂຕປັບສະປຣິງມັນເນາະ ມັນເປັນລັກສະນະນີ້ເນາະ. ເລົານີ້ກໍເລົາ FX ອະລູມິນເນາະ ໂຕນີ້ ເລົາຂ້າງໃນມັນເປັນເລົາຂອງ XM8 ເນາະ ເປັນ 800 ເນາະ ແລ້ວແຕ່ລູກຄ້າມັກເນາະ ມັນລັກສະນະແບບນີ້ເນາະ. ເລົາຢູ່ຂ້າງໃນໂຕປືນເນາະ ກັບຖັງນີ້ເປັນຖັງກາບອນເນາະ 0.5 ເນາະ ໂຕນີ້ຂອງດີເນາະ ໂຕນີ້. ບາວນີ້ກໍບາວປັບໃນເນາະ ໂຕບາວນີ້ ແຕ່ວ່າມັນມີ 12 ແຫວນເນາະ ໂຕນີ້. ທຳມະດານີ້ມີແຕ່ໂຕແປດແຫວນເນາະ ໃສ່ແຕ່ໂຕຂອງນ້ອງນີ້ຂອງແທ້ເນາະ ຂອງດີເນາະ 12 ແຫວນເນາະ. ໂຕນີ້ກ່ຽວກັບໂຕຕັກຕິໂກເນາະ ໂຕນີ້ເຂົາອອກມາໃໝ່ເນາະ ໂຕນີ້ ຫຼາຍຄົນກໍຍັງບໍ່ຮູ້ຈັກເທື່ອເນາະ ຍັງບໍ່ກິນເທື່ອເນາະ ໂຕນີ້ມັນອອກມາໃໝ່ເນາະ ລ່າສຸດເນາະ. ແຕ່ໂຕນີ້ຕ່າງກັບທ້າຍຝັກຕໍ່ເນາະ ທ້າຍໂຕນີ້ດຶງອອກມາໄດ້ເນາະ ຫຍັບໄດ້ເນາະ ເອົາພັບໄດ້ຄືກັນເນາະ ໂຕນີ້ ມືໄມ້ເນາະ ຄືກັນເນາະ ຄືໂຕຝັກຕໍ່ເນາະ ໂຕສີມືໄມ້ນີ້ ກ້ອງກໍກ້ອງ VFA ເນາະ ໂຕນີ້ ເກັບສຽງຂອບລຳນີ້ກໍເປັນຂອງ FX ອະລູມິນເນາະ ໂຕນີ້ຂອງແທ້ເນາະ ເກັບສຽງນີ້ ໂຕເກັບສຽງມັນຄວາມຍາວມັນມີແຕ່ 12 ເຊັນເນາະ. ມັນມີຫຼາຍລຸ້ນເນາະ ເກັບສຽງນະ ມີລຸ້ນໜຶ່ງລຸ້ນນ້ອຍຍາວ 20 ເຊັນເນາະ ເກັບສຽງ ແຕ່ກໍເກັບສຽງຂອງນ້ອງນີ້ມີແຕ່ 12 ເຊັນເນາະ ໂຕເກັບສຽງມັນ. ກັບໂຕຖັງນີ້ກໍຖັງກາບອນເນາະ 0.5 ເນາະ ເບົາຄືກັນເນາະ ເບົາປັບໃນເນາະ 12 ແຫວນເນາະ ແຕ່ວ່າໂຕປັບ ມັນໂຕປັບນີ້ມັນຕ່າງກັບໂຕລຸ້ນເກົ່າເດ້ເນາະ ລຸ້ນ 2022 2023 ນີ້ມັນຕ້ອງມີປັບຢູ່ໃນນີ້ເນາະ ແຕ່ໂຕນີ້ມັນຍາວມານອກເນາະ ງາມເນາະ ໂຕປັບສະປຣິງເນາະ. ກໍເວລາໂຕຊຸດເຊັນໂຕເກົ່າມັນນ້ອຍກວ່າໂຕນີ້ເນາະ ໂຕນີ້ມັນຕີນຈັກມັນ 22 ເນາະ ຕີນຈັກກ້ອງມັນເນາະ ໂຕນີ້ໃຫຍ່ກວ່າເນາະ ຊຸດໂລດມັນເປັນລັກສະນະແບບນີ້ເນາະ. ກັບໂຕນັ້ນກໍໂຕຝັກຕໍ່ເນາະ ຕ່າງແຕ່ຄລິກມືໄມ້ເນາະ ມັນເປັນສີນະ ສີລາຍງາມເນາະ ໂຕນະ ແບບວ່າແຕ່ລະໂຕນີ້ແບບວ່າລູກຄ້າເຂົາແບບວ່າບອກໃຫ້ນ້ອງປະກອບກໍຕັ້ງລຸ່ມຕັ້ງກ້ອງໃຫ້ລູກຄ້າເນາະ ແບບວ່າຄົນເຂົາຢາກໃຫ້ເອົາໄປມີແຕ່ຊຸດລຸ່ມເຂົາກໍຍິງໄດ້ເນາະ. ໂຕນີ້ ສາມໂຕນີ້ພວກນ້ອງຕັ້ງລຸ່ມກັບຕັ້ງກ້ອງໃຫ້ຮຽບຮ້ອຍແລ້ວເນາະ ບໍ່ເອົາມາບໍ່ໄດ້ເອົາໄປ ເວລາເຮົາຝາກລົດກໍບໍ່ໄດ້ແກະເອົາເນາະ ເອົາໄປລັກສະນະເປັນລຳໄປເລີຍເນາະ ໃຫ້ລູກຄ້າເລີຍເນາະ ຄັນລົດນະ ເອົາເປັນແບບນີ້ໄປເລີຍ ແຟັກກ້ອງແຟັກຫຍັງ ເຂົາກໍຝາກລົດເປັນແບບນີ້ ມີລູກຄ້າໄປກໍແກະອອກມາກໍເຕີມລຸ່ມ ເຂົາກໍເອົາໄປຍິງໄດ້ເລີຍເນາະ ບໍ່ໄດ້ປັບອີ່ຫຍັງແລ້ວເນາະ ດຽວພວກນ້ອງປັບໃຫ້ໄດ້ໝົດເນາະ ດຽວກໍເລີຍມ້າງປືນມ້າງຫຍັງອອກແລ້ວ ເຊັກອີ່ຫຍັງໃຫ້ມັນຮຽບຮ້ອຍ ວ່າຫຼາຍຄົນລູກຄ້າເຂົາຖາມວ່າ ປືນລຸ້ນນີ້ມັນຍິງໄດ້ລັກສະນະຍິງໄດ້ໄກເທົ່າໃດເນາະ ກໍຂຶ້ນກັບລູກຄ້າເນາະ ຖ້າລູກຄ້ານີ້ເຄີຍໃຊ້ປືນດຶງແກ່ນກັບປືນແລ້ວເນາະ ກໍປະມານ 90 ຫຼື 100 ແມັດ ແຕ່ວ່າທຳມະດາກໍຄົນຍັງບໍ່ເຄີຍໃຊ້ປືນນີ້ກໍປະມານ 50-60 ແມັດນີ້ເນາະ ວ່າເຮົາຍັງບໍ່ເຄີຍໃຊ້ປືນ ເຮົາຍັງບໍ່ຮູ້ລັກສະນະປືນມັນໄປຊ້າຍຫຼືໄປຂວາເນາະ ປັບກ້ອງຫຍັງກໍຍັງບໍ່ເປັນເນາະ ເຮົາຈັບປືນກໍຍັງບໍ່ເປັນເທື່ອນະ ດຽວເຮົາກໍຈະໄປໃຫ້ມັນ 100 ແມັດ ມັນກໍເປັນໄປບໍ່ໄດ້ເນາະ ຖ້າເຮົາເລີຍດຶງປືນໄດ້ເສຍ ໂອ້ ເຮົາຍິງໄດ້ເປັນຮ້ອຍ ບາງເທື່ອໄດ້ 100 ປາຍແມັດກໍໄດ້ ຄວາມຍິງຄວາມໄກຂອງມັນເລີຍ ແຕ່ວ່າອັນຖັງນີ້ ຖັງກາບອນນີ້ເນາະ ເວລາເຮົາເຕີມຕີນລຸ່ມເນາະ ເຮົາຍິງໄດ້ປະມານ 60-70 ນັດເນາະ ກໍອັນ ຖ້າວ່າລູກຄ້າກໍເຂົ້າມາສົນໃຈນ້ອງເນາະ ກໍແທັກເຂົ້າເລີຍເນາະ ທາງຊ່ອງຢູທູບຂອງນ້ອງເນາະ ກໍເຂົ້າມາຕິດຕາມເນາະ ກົດໄລກົດແຊໃຫ້ນ້ອງເນາະ ແລ້ວນ້ອງກໍມີເລົາເນາະ ເລົາປືນ XM8 J800 ເນາະ ມັນມີຢູ່ລັກສະນະແບບນີ້ເນາະ ກໍມີລູກປືນເນາະ ໃຫ້ລູກຄ້າເນາະ ຖ້າໃຜໄດ້ຂາຍຫຍັງກໍມີເບີວັອດແອັບເນາະ ຂອງນ້ອງເນາະ 020 976 ເນາະ 882 ເນາະ 24 ເນາະ ໂຕວັອດແອັບເນາະ ແທັກເຂົ້າມານີ້ເນາະ ມີຫຍັງກໍຢາກເຂົ້າໃຈກວ່ານີ້ກໍໂທມາທາງເບີນີ້ເນາະ ນ້ອງແທ້ ແບບວ່າ ໂອເຄ.